ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ການເປີດກອງປະຊຸມຄະນະບໍລິຫານງານສູນກາງພັກ ໄດ້ພິຈາລະນາບັນຫາສຳຄັນຂອງພັກຂອງຊາດ, ພ້ອມທັງຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ດ້ານອື່ນໆ. ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 19 ພຶດສະພາ 2025 ທີ່ສຳນັກງານສູນກາງພັກ ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດທີ່ພັກເຮົາກຳລັງຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີຢ່າງເປັນຂະບວນຟົດຟື້ນ. ພ້ອມກັນນັ້ນ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດໃນໄລຍະທ້າຍສະໄໝ. ບັນດາອົງຄະນະພັກກະຊວງ, ອົງການ ແລະ ທ້ອງຖິ່ນ ພວມຂຸ້ນຂ້ຽວສຸມໃສ່ກະກຽມດຳເນີນກອງປະຊຸມໃຫຍ່ອົງຄະນະພັກຕົນໃຫ້ສຳເລັດຕາມແຜນທີ່ວາງອອກ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນທ່າມກາງສະພາບການຂອງສາກົນ ແລະ ພາກພື້ນ ຍັງສືບຕໍ່ຜັນແປໄປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ, ໂດຍສະເພາະຢູ່ພາຍໃນປະເທດເຮົາ, ເຖິງວ່າສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຄ່ອຍຜ່ອນຄາຍລົງ ແລະ ມີທ່ວງທ່າຂະຫຍາຍຕົວດີຂຶ້ນ, ແຕ່ກໍຍັງສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ ທີ່ຕ້ອງໄດ້ເອົາໃຈໃສ່, ເຊິ່ງກອງປະຊຸມສູນກາງຄັ້ງນີ້ ໄດ້ພ້ອມກັນພິຈາລະນາ, ຄົ້ນຄວ້າ, ປຶກສາຫາລື ແລະ ຕົກລົງວຽກງານສຳຄັນດັ່ງນີ້: ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຄົ້ນຄວ້າ, ມີຄຳເຫັນຊີ້ນຳຕໍ່ຮ່າງເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງປະກອບມີຫ້າເອກະສານຄື ແຜນງົບປະມານ, ແຜນເງິນຕາ 6 ເດືອນທ້າຍປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຄົ້ນຄວ້າ, ມີຄຳເຫັນຊີ້ນຳຕໍ່ຮ່າງເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງປະກອບມີຫ້າເອກະສານຄື ຮ່າງໂຄງການການເມືອງຂອງພັກ, ຮ່າງລາຍງານການເມືອງ, ຮ່າງແຜນພັດທະນາເສດຖະກິດສັງຄົມ, ກົດລະບຽບຂອງພັກສະບັບປັບປຸງ, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສະໄໝທີ 11, ຕີລາຄາກ່ຽວກັບຜົນສຳເລັດກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ ແລະ ຮາກຖານພັກອ້ອມຂ້າງແຂວງ, ນະຄອນຫຼວງ ແລະ ຮາກຖານພັກອ້ອມຂ້າງກະຊວງ, ອົງການ, ປຶກສາຫາລື ແລະ ໃຫ້ທິດຊີ້ນຳການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງ, ນະຄອນຫຼວງວຽງຈັນ, ກະຊວງ, ອົງການ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ກໍໄດ້ມີຄຳເຫັນໂດຍເນັ້ນໜັກໃຫ້ບາງບັນຫາດັ່ງນີ້. ບັນດາສະຫາຍທີ່ຮັກແພງ, ຕໍ່ໜ້າສະພາບການທີ່ມີຄວາມເລັ່ງທວງ, ເຄັ່ງຮ້ອນ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາສະຫາຍກຳມະການສູນກາງ, ຈົ່ງຍົກສູງຄວາມຮັບຜິດຊອບທາງການເມືອງຂອງຕົນ, ສຸມສະຕິປັນຍາຕໍ່ການຄົ້ນຄວ້າເອກະສານຕ່າງໆ ໃຫ້ລະອຽດຖີ່ຖ້ວນ, ມີການສັງເກດຕີລາຄາ, ໄຈ້ແຍກບັນຫາໃຫ້ເລິກເຊິ່ງ, ເຖິງຖອງ, ຮອບຄອບ, ພາວະວິໄສ ແລະ ຢືນຢູ່ບົນຈິດໃຈປະຕິວັດລຸກ, ສ້າງການຫັນປ່ຽນທີ່ແຂງແຮງ, ກ້າຄິດ, ກ້າສະເໜີ, ໃຫ້ທິດຊີ້ນຳຕໍ່ບັນຫາສຳຄັນຕ່າງໆ ທີ່ຈະຍົກຂຶ້ນຢູ່ໃນກອງປະຊຸມຄັ້ງນີ້ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງອອກ, ຕອບສະໜອງໄດ້ຄວາມຮຽກຮ້ອງ, ຄວາມຄອງຄອຍຂອງສັງຄົມ, ສ້າງຄວາມສັດທາເຊື່ອໝັ້ນ ແລະ ການສະໜັບສະໜູນຢ່າງແຂງແຮງຂອງປະຊາຊົນຕໍ່ບົດບາດການນຳພາຂອງພັກເຮົາ. ກອງປະຊຸມຄັ້ງນີ້ຈະດຳເນີນໄປເປັນເວລາ 5 ວັນ ຈົນເຖິງວັນທີ 23 ພຶດສະພາ 2025 ຈຶ່ງຈະປິດລົງ. ການນຳພັກລັດພ້ອມດ້ວຍຄອບຄົວ ແລະ ອອກຕົນຍາດໂຍມ ຮ່ວມຕັກບາດຖວາຍສັງຄະທານພະອາຈານໃຫຍ່ ມະຫາບຸນມາ ສິມມະພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ໃນຕອນເຊົ້າວັນທີ 20 ພຶດສະພາ 2025 ທີ່ຫໍທຳມະສະພາ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ບັນດາການນຳພັກລັດ, ອະດີດການນຳພັກລັດ, ຄອບຄົວການນຳພັກລັດ ພ້ອມດ້ວຍອອກຕົນຍາດໂຍມຊາວພຸດທະສາສະໜາທັງຫຼາຍ ໄດ້ພ້ອມກັນຮ່ວມຕັກບາດຖວາຍສັງຄະທານ ເພື່ອຖວາຍບຸນແດ່ດວງວິນຍານພະອາຈານໃຫຍ່ ມະຫາບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພະອາຈານໃຫຍ່ ມະຫາບຸນມາ ສິມມາພົມ ເຖິງແມ່ນວ່າໄດ້ມໍລະນະພາບໄປແລ້ວ, ແຕ່ຍັງເຫຼືອໄວ້ຜົນງານ ແລະ ຄຸນງາມຄວາມດີທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພັກ, ລັດຖະບານ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ເປັນທີ່ຍ້ອງຍໍສັນລະເສີນການປະກອບສ່ວນຕໍ່ປະເທດຊາດໃນການປະຕິວັດຕໍ່ສູ້ກູ້ຊາດເມື່ອກ່ອນ ແລະ ທັງອຸທິດຕົນໃຫ້ພຸດທະສາສະໜາ ແລະ ປະຊາຊົນລາວບັນດາເຜົ່າ ເປັນພະມະຫາເຖລະທີ່ມີຄວາມຮູ້ຄວາມສາມາດ, ມີບົດບາດອິດທິພົນ ເປັນທີ່ເຫຼື້ອມໃສສັດທາຂອງພະສົງ, ສາມະເນນ, ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ, ເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ, ປະຕິບັດກິດຈະວັດຂອງສົງ, ເປັນພະທີ່ຢູ່ລຽບງ່າຍ, ສັນໂດດ, ບໍ່ຖືຕົວ, ເປັນຜູ້ທີ່ມີຄວາມເມດຕາ, ມີຄວາມສາມັກຄີ, ປຸກລະດົມຂົນຂວາຍອອກຕົນຍາດໂຍມ ຜູ້ທີ່ມີສັດທາ, ສ້າງສາວັດວາອາຮາມ, ໂຮງຮຽນສົງ, ສ້າງຖະໜົນຫົນທາງ, ອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກທຳມະຊາດ ແລະ ຜູ້ທີ່ຢູ່ເຂດຫ່າງໄກສອກຫຼີກ, ເທດສະໜາສັ່ງສອນພຸດທະສາສະນິກະຊົນໃຫ້ປະພຶດຕົນເປັນຄົນດີຂອງຊາດ, ເສີມສ້າງຄຸນນະທຳອັນດີງາມ ແລະ ເສີມສ້າງຄວາມສາມັກຄີປອງດອງຂອງປະຊາຊົນທັງປວງ. ເຖິງພະອາຈານໃຫຍ່ຈະມໍລະນະພາບໄປແລ້ວ, ແຕ່ຄຸນງາມຄວາມດີນັ້ນແມ່ນຍັງຈາລຶກໄປໃນຄວາມຊົງຈຳຕະຫຼອດໄປ ແລະ ເປັນແບບຢ່າງທີ່ດີໃຫ້ແກ່ພະສົງສາມະເນນ, ອອກຕົນຍາດໂຍມໃນການດຳລົງຊີວິດ. ທີ່ຫໍວັດທະນະທຳແຫ່ງຊາດ, ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ, ສະມາຄົມໃຫຍ່ຊາວຫວຽດນາມ ແລະ ສະມາຄົມນັກທຸລະກິດຫວຽດນາມ ໄດ້ຈັດງານແຂ່ງຂັນສິລະປະມະຫາຊົນໃນວົງຄະນະຍາດຊາວຫວຽດນາມທີ່ອາໄສຢູ່ລາວ. ເພື່ອສະເຫຼີມສະຫຼອງວັນເກີດຂອງປະທານໂຮຈິມິງຄົບຮອບ 135 ປີ ແລະ ຊຸກຍູ້ຂະບວນການວັດທະນະທຳ, ສິລະປະໃນວົງຄະນະຍາດຊາວຫວຽດນາມຢູ່ລາວ, ໂດຍການເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳຂັ້ນສູງຂອງພັກ, ລັດ, ພ້ອມດ້ວຍພີ່ນ້ອງຊາວຫວຽດນາມທີ່ອາໄສຢູ່ລາວ ແລະ ມວນຊົນເຂົ້າຮ່ວມ. ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ກ່າວວ່າ, ງານແຂ່ງຂັນຄັ້ງນີ້ເປັນໂອກາດເພື່ອເຮັດໃຫ້ຊາວຫວຽດນາມທີ່ອາໄສຢູ່ລາວໄດ້ພ້ອມກັນຫວນຄືນບຸນຄຸນ ບັນດາການປະກອບສ່ວນອັນຍິ່ງໃຫຍ່ຂອງປະທານໂຮຈິມິງ, ປຸກລະດົມຄວາມຮັກບ້ານເກີດເມືອງນອນ, ຮັດແໜ້ນນ້ຳໃຈສາມັກຄີລະຫວ່າງສອງຊາດລາວຫວຽດນາມ. ເຖິງວ່າເພິ່ນຈະຈາກໄປແລ້ວ, ແຕ່ເພິ່ນຍັງໄດ້ປະໄວ້ບັນດາມໍລະດົກອັນລ້ຳຄ່າທີ່ສຸດໃຫ້ແກ່ປະຊາຊົນຫວຽດນາມຄື ຍຸກສະໄໝໂຮຈິມິງ, ພາລະກິດໂຮຈິມິງ, ແນວຄິດ, ຄຸນສົມບັດສິນທຳ ແລະ ແບບວິທີຂອງໂຮຈິມິງ ແລະ ສຳລັບສອງຊາດຫວຽດນາມ ແລະ ລາວ ແມ່ນສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ, ສະເໝີຕົ້ນສະເໝີປາຍ, ສົດໃສ ແລະ ບໍ່ມີວັນຈືດຈາງ. ລາຍການແຂ່ງຂັນສິລະປະໃນຄັ້ງນີ້ ໄດ້ຄັດເລືອກເອົາ 16 ລາຍການທີ່ຜ່ານເຂົ້າຮອບ ຈາກທັງໝົດ 49 ລາຍການແຂ່ງຂັນໃນຮອບຄັດເລືອກ. ໃນ 16 ລາຍການສະແດງປະກອບມີສີ່ປະເພດຄື ຮ້ອງເພງດ່ຽວ, ຮ້ອງເພງຄູ່, ຮ້ອງເພງລວມໝູ່ ແລະ ການຟ້ອນ. ໃນບັນດາລາຍການຕ່າງໆ ແມ່ນການສະແດງສິລະປະທີ່ມີຄວາມຟົດຟື້ນ ແລະ ມີຫົວຄິດປະດິດສ້າງ, ຊຶ່ງເປັນຫົວໃຈຂອງຊາວຫວຽດນາມ ທີ່ສື່ສານຜ່ານອອກມາດ້ວຍບັນດາບົດເພງ, ບົດຟ້ອນ ແລະ ຂັບລຳ ທີ່ເປັນເອກະລັກຂອງຊາດ. ນອກຈາກເປັນການປະກອບສ່ວນໃນການຍົກສູງຊີວິດທາງດ້ານຈິດໃຈ, ວັດທະນະທຳຂອງວົງຄະນະຍາດແລ້ວ, ຍັງເປັນໂອກາດເພື່ອໃຫ້ບັນດາອົງການ, ພາກສ່ວນ, ອົງການຈັດຕັ້ງຕ່າງໆ ເພີ່ມທະວີຄວາມສະໜິດສະໜົມກັນ, ປະກອບສ່ວນເຂົ້າໃນການກໍ່ສ້າງວົງຄະນະຍາດຊາວຫວຽດນາມຢູ່ລາວໃຫ້ມີຄວາມເຂັ້ມແຂງ ແລະ ສາມັກຄີອີກດ້ວຍ. ທ່ານຜູ້ຊົມ, ປະທານໂຮຈິມິງ ເປັນວີລະບຸລຸດທີ່ຍິ່ງໃຫຍ່ຂອງບັນດານັກປະຕິວັດທີ່ຮັກຫອມສັນຕິພາບ, ທີ່ຕໍ່ສູ້ເພື່ອເອກະລາດ ແລະ ສິດເສລີພາບຕໍ່ກັບປະຊາຊົນລາວ. ປະທານໂຮຈິມິງໄດ້ຮ່ວມກັບປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ສ້າງສາຍໃຍແຫ່ງຄວາມສາມັກຄີພິເສດຮອບດ້ານຂອງສອງປະເທດລາວ-ຫວຽດນາມ. ແລະ ເນື່ອງໃນໂອກາດວັນເກີດຂອງປະທານໂຮຈິມິງຄົບຮອບ 135 ປີ, ພວກເຮົາຈະພ້ອມກັນຫວນຄືນຊີວິດ ແລະ ພາລະກຳອັນ